ຂຶ້ນມາເບິ່ງຮອຍກວາງພີ່ນ້ອງ. ຄືນນີ້ມັນລົງມາວັນນັ້ນ ຮອຍໃໝ່ໆໜຶ່ງພີ່ນ້ອງ. ຢາກໄດ້ກ້ອງໂກໂປ ກ້ອງນ້ອຍກໍບໍ່ທັນມີງົບພີ່ນ້ອງເອີຍ ຍັງຫາເງິນກ່ອນພີ່ນ້ອງ. ດັງຢູ່ທິດປາຍ ທິດໜຶ່ງ ກໍພໍດີມາຢາມພີ່ນ້ອງ ກໍດີມາພໍ້ເຫັນລະເງີງຢູ່. ຍາມມອງຕອນເຊົ້າພີ່ນ້ອງເອີຍ ແລ້ວບຸນເຮົາກໍມາໃໝ່ພີ່ນ້ອງ ມາວານນີ້ ມາກັບທີມງານເກົ່າຫັ້ນແຫຼະ ມາຊຸດນີ້ກັບຊຸດກ່ອນມາເປັນແຫຼ່ງ ເປັນແຫຼ່ງນາຍພານນຸ້ຍເພິ່ນ. ມາຊຸດນີ້ເພິ່ນໝານເດ້ ເພິ່ນຊຸດນີ້ໝານສັດໃຫຍ່ພີ່ນ້ອງ ສັດຕະກິດກ່ອນຫັ້ນແຫຼະ ແຕ່ກວາງຕົວແມ່ພີ່ນ້ອງ ໃສ່ປະໄວ້ປະມານຢູ່ທິດປາຍ ທິດໜຶ່ງ ກໍພໍດີມາຢາມພີ່ນ້ອງ ກໍດີມາພໍ້ເຫັນລະເງີງຢູ່. ມາບໍ່ທັນມັນ ມັນຕາຍກ່ອນ ແຕ່ວ່າຕາຍກໍປະມານຢູ່ 3-4 ຊົ່ວໂມງຫັ້ນແຫຼະ ມັນກຳລັງພວມແຂງ ດຽວຈັດການຄົວເລີຍວານນີ້ຕອນແລງ ມາມື້ນີ້ຕອນເຊົ້າກະມາຢາມນ້ອງ ມອງຕໍ່. ວານນີ້ເຮົາມາຮອດແລ້ວກະກາງມອງ ກາງມອງແລ້ວຈະຂຶ້ນໄປຢາມແຫ້ວ ກະພໍດີໄປພໍ້ ຄັນວ່າມາແລ້ວຂຶ້ນໄປຢາມແຫ້ວເລີຍນີ້ ຢ້ານວ່າຊິບໍ່ໄດ້ໃສ່ມອງຢູ່ພີ່ນ້ອງເອີຍ. ແຕ່ມື້ນີ້ມາ ແຕ່ກໍມາ ແຕ່ມາຢາມມອງຕອນເຊົ້ານີ້ກະເຫັນຢູ່ເດ້ພີ່ນ້ອງເອີຍ ກໍຍັງໝານຢູ່ຄືເກົ່າເດ້ນີ້. ດັງທຳອິດ ເຫັນສີ່ໂຕ. ໂອ້ຍ ຈູປອມຕົວນັ້ນຖືເດ້ ປອມຕົວນັ້ນຖືເດ້. ຮະ ຂີ້ຕະລຸຍແລ້ວ ມັນອອກນອກຫຼາຍ ຂີ້ຕະລຸຍ ສັນອອກຍາກຂະໜາດນະ. ແມ່ນບໍ່ປາ? ຄືເຫັນຂາວໆພຸ້ນນະ. ເອີ ໝ່ອງນີ້ນ້ຳໄຫຼມາຊີ້. ບໍ່ແມ່ນເນາະ ເພາະວ່າປາ ໂອ້ ມັນເງົາກະປອມ. ຕໍ່ດ່າງທີສອງພີ່ນ້ອງ ດ່າງທີສອງນີ້ບໍ່ທັນເຫັນພໍໂຕພີ່ນ້ອງເອີຍ. ຫຼືວ່າໝ່ອງນີ້ ມາໝ່ອງກ່ອນຈຸດນີ້ນີ້ຖືກລຽນເລີຍເດ້ພີ່ນ້ອງ ແຕ່ວ່າມາຊຸດນີ້ບໍ່ຮູ້ວ່າຈັກມັນ ປາມັນໝົດບໍ່ ຫຼືວ່າມັນອອກໝົດບໍ່. ໂອ້ຍ ສຽງທະນີຮ້ອງພີ່ນ້ອງເອີຍ ຮ້ອງທາງພຸ້ນ ຫຼັງພູພຸ້ນ ສຽງທະນີໂຫຍຫວນ. ບັນຍາກາດຍາມເຊົ້າຢູ່ພູຢູ່ຜາ ຢູ່ທີ່ເຂື່ອນອ່າງເກັບນ້ຳ ນ້ຳກົງພີ່ນ້ອງເອີຍ. ເດ້ ເຫັນແລ້ວ ກຳລັງເຫັນໂຕໜຶ່ງ ດ່າງທີສອງ ເຖິງສອງໂຕຫັ້ນແຫຼະ. ປາ 12 ເຊັນນຳເຖິງ. ຢາກໄດ້ກ້ອງໂກໂປ ກ້ອງນ້ອຍກໍບໍ່ທັນມີງົບພີ່ນ້ອງເອີຍ. ຍັງຫາເງິນກ່ອນພີ່ນ້ອງ ສ້າງເນື້ອສ້າງໂຕກ່ອນ. ຈະໄດ້ກໍຝາກກົດໄລກົດແຊ ກົດຕິດຕາມໃຫ້ກຳລັງໃຈເດີພີ່ນ້ອງເດີ. ກະສະບາຍດີ ສະຫວັດດີພີ່ນ້ອງໝົດທຸກຜູ້ທຸກຄົນ ທັງພາຍໃນ ແລະກະຕ່າງປະເທດພີ່ນ້ອງ. ມາຫາຢູ່ຫາກິນຄືເກົ່ານີ້ແຫຼະ ຕາມວິຖີຊີວິດຄົນບ້ານນອກບ້ານນາ ຢູ່ຍາກປາກໝອງນີ້ແຫຼະ. ໂອ້ ນ້ຳປາ ນ້ຳປາດີດເຂົ້າປາກຢ້ານ. ດ່າງທີສອງ. ອັນນີ້ເຮົາຖ່າຍນີ້ກ້ອງໂທລະສັບ GoPro A95 ເປັນ Android ທຳມະດາພີ່ນ້ອງ ແຕ່ວ່າໃຄແຕ່ວ່າມັນມີກັນສັ່ນເວລາຖ່າຍ. ແລ້ວກໍຝາກກົດ Subscribe ໃຫ້ເດີພີ່ນ້ອງ ເພື່ອເປັນກຳລັງໃຈ ກໍພໍຊິໄດ້ຫາທຶນຫາຮອນຊື້ກ້ອງໃໝ່ ຊື້ກ້ອງ GoPro. ນົກບິນຍາມເຊົ້າ. ໝົດດ່າງໜຶ່ງ ໄດ້ສອງໂຕເນາະ ໝົດເດ້ປາບັດນີ້. ມາສຸດກ່ອນນີ້ດ່າງດຽວບັດນີ້ນີ້ 10 ປາຍເດ້ ອອກເບິດແລ້ວ ມັນອອກເບິດແລ້ວເນາະ. ເດ້ ມາປັບເຫັນຖືກໂລດ. ໂອ້ ນ້ຳມັນເໝັນຂະໜາດ ຫົວແລ້ວ ນ້ຳມັນ ຫົວແຫ້ງແລ້ວຈັກຫັ້ນນີ້. ມາແຕ່ເທື່ອປາກໍປະມານຄືເຂົາພີ່ນ້ອງ ເຂົາມາ ໂອ້ ໂຕຜູ້ໜຶ່ງ 70-80 ໂລ 100 ປາຍ ເຮົາໄດ້ແຕ່ 50-60 ໂລນີ້ ມອງເຮົາກໍບໍ່ຫຼາຍແດ່. ຄະແນນແຕ່ວ່າມາຊຸດນີ້ໃສ່ແຫປາໄວ້ ມາຊຸດກ່ອນໃສ່ແຫປາໄວ້ກໍພໍດີຄະແນນໝານ ແຕ່ວ່າແຫບໍ່ທັນໄດ້ຂຶ້ນໄປໃສ່ຊ້ຳ ຊິໄດ້ກັບເມືອມື້ນີ້ກໍຊິຊຸດໜ້າມາໃໝ່ ມາໃສ່ແຫໃໝ່ພີ່ນ້ອງ ໃສ່ກັບໃໝ່ ໃສ່ກັບດັກໃໝ່. ຢູ່ເທິງຫ້ອຍຄວາຍປາຫຼາຍພີ່ນ້ອງເອີຍ ແຕ່ວ່າເຮົາບໍ່ກ້າໃສ່ເອົາມັນດອກ ເຮົາເອົາແຕ່ສັດໂຕອື່ນ. ຫ້ອຍເມື່ອຍ ຫ້ອຍຄວາຍປາ. ເພິ່ນເຫັນນົກພີ່ນ້ອງ ເພິ່ນເຫັນນົກ ຈັບກົກໄມ້. ດາດ ເຈັບບໍ່ຈັກ. ມັນໄປຈັບແຕ່ກົກຕົວນັ້ນ ກົກນ້ອຍໆ. ແລ້ວໃຫຍ່ພີ່ນ້ອງ ບໍ່ຖືກ ໃກ້ຫຼາຍໆ ພີ່ນ້ອງ ສົງໄສກ້ອງເຄື່ອນ. ຂຶ້ນມາເບິ່ງຮອຍກວາງພີ່ນ້ອງ ຄືນນີ້ມັນລົງມາວັນນັ້ນ ຮອຍໃໝ່ໆໜຶ່ງພີ່ນ້ອງ. ຮອຍມາ ທາງມັນມາແປນເລີຍ. ຮອຍມັນມາ ຮອຍມັນມາ ຮອຍມັນມາຄືນນີ້. ດຽວສຸດໜ້າ ນີ້ເຮົາບໍ່ໄດ້ຖືກັບມາ ເຮົາມາຍາມມອງ ມາສຸດໜ້າຊິມາໃສ່ພີ່ນ້ອງ. ຝາກຕິດຕາມຢູ່ເດີພີ່ນ້ອງເດີ. ຮອຍລົງມາຄືນນີ້. ໂຕນີ້ສົງໄສຊິແມ່ນໂຕເຖິກພີ່ນ້ອງເອີຍ. ນີ້ເດ້ພີ່ນ້ອງ ນີ້ ຮອຍເພິ່ນນະ ຮອຍຄວາມໃຫຍ່ນະ ໂອ້. ທາງນີ້ນີ້ກໍແມ່ນນີ້ ທາງນີ້ກໍແມ່ນ ເປັນເລົາໄປເລີຍນີ້. ດຽວຈະເອົາກັບດັກມາວາງມັນນັ້ນ ມາວາງໄວ້. ໂອ້ ນີ້ເຫັນບໍ່ພີ່ນ້ອງ ຊັດເຈນເລີຍເຮົານີ້ ນີ້ ນີ້ ຮອຍກວາງ ໂອ້ຍ ຮອຍມັນໃຫຍ່ໆນະ. ນີ້ ນີ້ ຊິແມ່ນໂຕເຖິກໄດ໋ນີ້ພີ່ນ້ອງເອີຍ. ໂອ້ ສອງໂຕຈັກນາງຍ່າງກົນກັນ ມັນຮອຍຖີ່ໆ. ໂອ້ ໂຕດຽວ ໂຕດຽວ. ຮອຍລົງຄືນນີ້ພີ່ນ້ອງເອີຍ. ມາໃສ່ມອງບັດນີ້ ແນມເບິ່ງຢູ່ໃດ ຍັງບໍ່ເຫັນຮອຍລົງມາ. ເຂົ້າມາຢາມມອງ ນີ້ຮອຍມັນຍ່າງແປະ. ນີ້ເດ້ພີ່ນ້ອງ ອຸດຈາລະມັນນີ້ ຂີ້ມັນນີ້ ນີ້ ຂີ້ໃໝ່ໆ ຂີ້ຄືນນີ້ພີ່ນ້ອງເອີຍ. ນີ້ ມັນມາທາງນັ້ນ ມັນມາທາງນັ້ນຄືນນີ້ ແລ້ວມັນລົງມາກິນນ້ຳນີ້ ນີ້ ນີ້ທາງລົງກິນນ້ຳ ນີ້ ນ້ຳເຊ ນ້ຳເຊພີ່ນ້ອງເອີຍ. ໂອ້ຍ ຄືຊິແມ່ນກວາງໂຕເຖິກພີ່ນ້ອງ ຮອຍໃຫຍ່ຂະໜາດ. ລົງມາກິນນ້ຳຄືນນີ້ ຂີ້ກໍຍັງໃໝ່ໆພີ່ນ້ອງ. ດຽວເອົາກັບດັກມາວາງໄວ້ນີ້ພີ່ນ້ອງເອີຍ. ຄາວໜ້າເອົາກັບດັກມາວາງ ລໍຕິດຕາມຜົນງານພີ່ນ້ອງ. ເດ້ ມັນມາທາງນັ້ນ ແລ້ວກະລົງມາກິນນ້ຳຢູ່ນີ້. ຮອຍລົງມາເຕີເລີຍ. ລົງມາກິນນ້ຳ. ຮອຍລົງມາຈົນແປນພີ່ນ້ອງເອີຍ. ລົງມາກິນນ້ຳ. ວານນີ້ເຮົາມາກາງມອງບັດນີ້ ເຮົາແນມເບິ່ງຍັງ ທາງຍັງປົກກະຕິຢູ່ ຍັງບໍ່ເຫັນ ມັນຍັງບໍ່ແປນປານນີ້. ມາອອກມານີ້ຈະວ່າແປນບໍ່ຖີ. ກໍເລີຍຂຶ້ນໄປເບິ່ງພີ່ນ້ອງ ຂຶ້ນໄປເບິ່ງກໍເຫັນຮອຍອີ່ຫຼີ ຮອຍຂີ້ໃໝ່ໆ ຮອຍຂີ້ໃໝ່ໆ ພີ່ນ້ອງເອີຍ. ທຳມະຊາດ ຢູ່ເທິງພູເທິງຜາພີ່ນ້ອງເອີຍ ສັດກໍຫຼາຍພີ່ນ້ອງ ທາງນີ້ ອັນພູຍາປຸ ຕອນນີ້ພານຸຍເພິ່ນຍັງໄປກູ້ມອງ ເພິ່ນກູ້ມອງຜູ້ດຽວເພິ່ນ ຂ້ອຍມາເບິ່ງຫັ້ນນະ ມາເບິ່ງຮອຍກວາງ ພີ່ນ້ອງເອີຍ. ຫຼາຍເດ້ ກໍຫາກຳໃສ່ວັນກໍເລີຍໄດ້ຂຶ້ນ ໃສ່ນີ້ກໍຍັງໂປະເດ້ພີ່ນ້ອງ ຖືກເດ້. ຈະໄດ້ເຫັນຢູ່ບໍ່? ປາຖືກຢູ່ບໍ່ບັດນີ້? ຮະ? ບໍ່ເຫຼືອງເນາະ ຫ້ອຍລົງຂຶ້ນຂີ້ໃໝ່ໆ ຂີ້ຍັງປຽກຢູ່. ໂອ້ ຫຼາຍແຕ່ກວາງເນາະແຖວນີ້ເນາະ. ໂຕນີ້ນີ້ຮອຍໂຕເຖິກນີ້ ຮອຍໃຫຍ່ຂະໜາດ. ຕອນນີ້ກໍເລີ່ມໝົດນ້ຳໝອກແລ້ວພີ່ນ້ອງເອີຍ ເລີ່ມເຫັນຕາເວັນແລ້ວ. ນີ້ດຶງມອງຂຶ້ນມາພໍດີ ໂຜບສ່ອງເລີຍບາດດຽວ ປາ. ປານິນ ກາງມອງທາງນີ້ມີແຕ່ປານິນເອື້ອຍຕ້ອຍພີ່ນ້ອງ. ມອງ 12 ເຊັນ 12 ເຊັນ 13 ເຊັນ. ເຮົາກາງນີ້ກະ 11 12 13 ເຮົາກາງ ມອງເຮົາກາງ. ແຕ່ວ່າເລື່ອງເກງນີ້ກະ 11 12 ເກງຖືກດີ. ແຕ່ວ່າປາມັນເລີ່ມຫ້ວຍແລ້ວ ມັນຄືວ່າບໍ່ຖືກຄືແຕ່ກ່ອນ. ເດືອນແຈ້ງ ມັນເດືອນແຈ້ງນະພີ່ນ້ອງ ເດືອນແຈ້ງນະ ປາມັນບໍ່ຢາກຖືກນະ.